ໂອ້ພະເຈົ້າ ພະເຈົ້າຫ່າເອີຍ ໂອ້ພະເຈົ້າຊ່ວຍ. ທ່ານອາດຈະໄດ້ຍິນຄຳເຫຼົ່ານີ້ຫຼາຍເທື່ອແລ້ວ. ພວກເຮົາໃຊ້ຄຳເວົ້າເຫຼົ່ານີ້ ບໍ່ວ່າທ່ານຈະຢູ່ບ່ອນໃດໃນໂລກກໍຕາມ. ມີຄຳໜຶ່ງທີ່ໂດດເດັ່ນ, ນັ້ນກໍຄືຄຳວ່າພະເຈົ້າ. ທ່ານຮູ້ບໍ່ວ່າມີຄວາມຈິງທີ່ເລິກເຊິ່ງກວ່ານັ້ນ ວ່າພະເຈົ້ານີ້ແມ່ນໃຜ? ພະເຈົ້າມີຈິງ ແລະ ພະອົງສາມາດສ້າງຄວາມແຕກຕ່າງອັນຍິ່ງໃຫຍ່ໃນຊີວິດຂອງທ່ານໄດ້. ປ່ຽນແປງແນວໃດຫວາ? ກ່ອນອື່ນໝົດ, ມັນມີສີ່ຢ່າງທີ່ສຳຄັນທີ່ທ່ານຕ້ອງຮູ້ກ່ຽວກັບພະເຈົ້າ. ທີໜຶ່ງ, ພະເຈົ້າຮັກທ່ານ ແລະ ມີແຜນການທີ່ຍິ່ງໃຫຍ່ສຳລັບທ່ານ. ເມື່ອເຮົາຄິດເຖິງຄວາມຮັກ, ເຮົາອາດຈະບໍ່ຄິດເຖິງພະເຈົ້າ. ພວກເຮົາພຽງແຕ່ເບິ່ງວ່າພະເຈົ້າເປັນຜູ້ສ້າງສະຫວັນ ແລະ ໂລກເທົ່ານັ້ນ. ແຕ່ສິ່ງທີ່ພວກເຮົາບໍ່ຮູ້ຄື ພະເຈົ້າສ້າງພວກເຮົາຂຶ້ນມາດ້ວຍຄວາມຮັກຂອງພະອົງ. ເນື່ອງຈາກວ່າພະເຈົ້າຮັກພວກເຮົາຢ່າງແທ້ຈິງ, ພະເຈົ້າຮູ້ຈັກພວກເຮົາຢ່າງແທ້ຈິງ ແລະ ຕ້ອງການໃຫ້ພວກເຮົາມີຊີວິດທີ່ອຸດົມສົມບູນ. ແຕ່ມີບາງສິ່ງບາງຢ່າງທີ່ເຮັດໃຫ້ເຮົາບໍ່ໄດ້ຮັບຄວາມຮັກນີ້ຢ່າງເຕັມທີ່. ອັນທີສອງ, ພວກເຮົາທຸກຄົນເປັນຄົນບາບ ແລະ ມັນແຍກພວກເຮົາອອກຈາກພະເຈົ້າ. ມະນຸດເຮັດບາບຕໍ່ພະເຈົ້າ ແລະ ພວກເຮົາກໍຍັງເຮັດບາບຕໍ່ໃນເວລານີ້. ພວກເຮົາຕົວະ, ລັກ ແລະ ໂກງ. ເຮົາສາບແຊ່ງພະເຈົ້າ ແລະ ນະມັດສະການໃນສິ່ງທີ່ພະອົງສ້າງ. ຄວາມບາບນຳໄປສູ່ຄວາມຕາຍ ແລະ ມັນກໍໄດ້ແຍກເຮົາອອກຈາກພະເຈົ້າທີ່ບໍລິສຸດ ແລະ ເຕັມໄປດ້ວຍຄວາມຮັກ. ເຮົາຄິດວ່າການເຮັດດີ, ການເຮັດຕາມຮີດຄອງປະເພນີທາງສາສະໜາ ແລະ ການປະຕິບັດຕາມກົດໝາຍທາງສິນລະທຳ ເຮັດໃຫ້ພວກເຮົາໃກ້ພະເຈົ້າຫຼາຍຂຶ້ນ. ໃນທີ່ສຸດ, ສິ່ງເຫຼົ່ານີ້ກໍບໍ່ພຽງພໍ. ແຕ່ມັນຍັງມີຫວັງ. ອັນທີສາມ, ພະເຢຊູເປັນທາງດຽວເທົ່ານັ້ນ. ຄວາມຮັກຂອງພະເຈົ້າທີ່ມີຕໍ່ພວກເຮົານັ້ນບໍ່ເຄີຍປ່ຽນແປງ. ພະອົງຍັງປາດຖະໜາທີ່ຈະມີຄວາມສຳພັນກັບພວກເຮົາ. ເພາະຄວາມຮັກ ແລະ ຄວາມເມດຕາຂອງພະເຈົ້າ, ພະອົງຈຶ່ງໄດ້ສົ່ງພະເຢຊູຄຣິດໄປຕາຍທີ່ເທິງໄມ້ກາງເຂນ ເພື່ອຊຳລະບາບຂອງເຮົາ ແລະ ຊ່ວຍເຮົາໃຫ້ລອດພົ້ນຈາກຄວາມຕາຍນິລັນດອນ. ພະເຈົ້າຢາກໃຫ້ເຮົາມີຊີວິດທີ່ອຸດົມສົມບູນ ແລະ ມັນຈະເປັນໄປໄດ້ກໍຕໍ່ເມື່ອທ່ານເຊື່ອໃນສິ່ງທີ່ພະເຢຊູໄດ້ເຮັດທີ່ເທິງໄມ້ກາງເຂນ. ນີ້ແມ່ນຂອງຂວັນທີ່ພະເຈົ້າໃຫ້ ແລະ ທ່ານພ້ອມແລ້ວບໍ່ທີ່ຈະຮັບເອົາຂອງຂວັນນີ້? ອັນທີສີ່, ຍອມຮັບວ່າພະເຢຊູເປັນພະຜູ້ຊ່ວຍໃຫ້ລອດ ແລະ ເປັນພະເຈົ້າ. ຖ້າທ່ານເຊື່ອໃນສິ່ງທີ່ພະເຢຊູໄດ້ເຮັດຢູ່ທີ່ເທິງໄມ້ກາງເຂນ ແລະ ຍອມຮັບພະອົງເປັນພະເຈົ້າ ແລະ ພະຜູ້ຊ່ວຍໃຫ້ລອດ, ທ່ານກໍສາມາດລອດໄດ້. ນີ້ແມ່ນຂອງຂວັນຟຣີຈາກພະເຈົ້າ. ການຮັບແມ່ນການຍອມຮັບວ່າທ່ານໄດ້ເຮັດບາບ, ເຊື່ອວ່າພະເຢຊູເປັນພະຜູ້ຊ່ວຍໃຫ້ລອດ ແລະ ເປັນພະເຈົ້າ ແລະ ມອບຊີວິດຂອງທ່ານໃຫ້ກັບພະອົງ. ຫຼັງຈາກນັ້ນ, ທ່ານສາມາດໄດ້ຮັບຄວາມລອດ ແລະ ມີຊີວິດທີ່ດີ ແລະ ອຸດົມສົມບູນໄດ້. ມື້ນີ້, ທ່ານໄດ້ຮັບສອງເສັ້ນທາງທີ່ຈະເລືອກເອົາ. ເສັ້ນທາງໜຶ່ງແມ່ນເສັ້ນທາງທີ່ທ່ານຄິດວ່າດີທີ່ສຸດສຳລັບຕົວທ່ານເອງ ຫຼື ເສັ້ນທາງທີ່ໄປຫາພະເຢຊູ. ພະເຢຊູຮັກທ່ານ ແລະ ພະອົງກໍກຳລັງລໍຖ້າໃຫ້ທ່ານເຂົ້າໃກ້ພະອົງ. ທ່ານຈະຮັບເອົາພະເຢຊູໃນມື້ນີ້ບໍ່?